ໃຊ້ໃຫ້ໄຖຮອດນາໄດ້ເປັນເມຍຂ້ອຍນະ. ທຸກແຮງບໍ່? ທຸກແຮງໄດ້ໄຖຮອດນາເນາະ. ເດ້ພີ່ນ້ອງເອີຍເນາະ ເຮັດໄດ້ ຖ້າຊ່ອຍກັນເຮັດຊ່ອຍກັນສ້າງ ໃຜຊິໃຫ້ຜົວເຮັດຜູ້ດຽວ ຕ້ອງປ່ຽນກັນແລ້ວບໍ່? ຊ່ອຍກັນເຮັດ ຊ່ອຍກັນສ້າງ ຊ່ອຍກັນຫາ. ນີ້ແຫຼະເພິ່ນເວົ້າວ່າສູ້ຊີວິດດ້ວຍກັນ ພີ່ນ້ອງເອີຍເນາະ ສູ້ຊີວິດດ້ວຍກັນເດ້ນີ້ນະ. ນີ້ພີ່ນ້ອງ ໃຫ້ເພິ່ນໄຖ ໃຫ້ເພິ່ນໄຖແລ້ວ ແລ້ວໂຕນີ້ບ່າວວຽງຈັ່ງຊິປ່ຽນເພິ່ນ. ຫວ່ານເຂົ້ານະມັນອອກຖີ່ ພີ່ນ້ອງເອີຍເນາະ ອອກຖີ່ແຮງ ບ່າວວຽງຫວ່ານເຂົ້ານະ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງໂຕທີ່ບ່າວວຽງຫວ່ານມື້ນັ້ນ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້າລຸງກັນເບິດສູ່ຜູ້ສູ່ຄົນເພງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມເນາະ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງທຸກຄລິບ ພີ່ນ້ອງເອີຍ ແຕ່ຕົ້ນສະເໝີມາເນາະ ເພງເນາະ. ຕອນນີ້ກໍລົງມາໄຖນາ ພີ່ນ້ອງເອີຍ ແຕ່ເຊົ້າພຸ້ນລະ ຢູ່ທົ່ງໄຮ່ທົ່ງນາເດີພໍ່ແມ່ພີ່ນ້ອງ ບໍ່ໄດ້ອອກໄປຂ້າງນອກມື້ນີ້ ພີ່ນ້ອງເອີຍເນາະ ນັ່ງຢູ່ໃຕ້ຕົ້ນໝາກມ່ວງ ພີ່ນ້ອງເອີຍ. ລູກນ້ອງກໍລົງມານຳສອງ ພີ່ນ້ອງເອີຍເນາະ. ນ້ອງບິວຕີ້ບໍ່ໄດ້ລົງມາ ມັນຮ້ອນແດດ ພີ່ນ້ອງເອີຍ ປະໄວ້ຢູ່ເທິງເຮືອນຜູ້ ຢູ່ໃນໝູ່ບ້ານຜູ້ນຳປ້າເພິ່ນ. ຕອນນີ້ບ່າວວຽງລົງມາໄຖ ນັ່ງເຊົາເມື່ອຍມາກິນນ້ຳ ພີ່ນ້ອງ ນັ່ງກິນນ້ຳ ນັ່ງຢູ່ຮົ່ມນີ້ ໝາກມ່ວງຫຼົ່ນນະພີ່ນ້ອງ. ມື້ເຊົ້ານີ້ບ່າວວຽງກໍເກັບໄດ້ປະມານ 10 ກວ່າລູກນີ້ແຫຼະ ໝາກມ່ວງສຸກ ພີ່ນ້ອງເອີຍເນາະ ໝາກມ່ວງກະຊໍສຸກ. ຕອນນີ້ໃຫ້ທາງແມ່ນ້ອງບິວຕີ້ໄຖປ່ຽນ ບ່າວວຽງມາກິນນ້ຳ ພີ່ນ້ອງເອີຍ ສູ້ຊ່ອຍກັນ. ອໍ ເຫັດຂາວອອກ ເຫັດຂາວອອກ ພີ່ນ້ອງ ນີ້ ມັນອອກນຳງາໄມ້ຫຼອນ ງາມ່ວງ ຮາກມ່ວງ. ໄຖແລ້ວ ແລ້ວຊິປ້ານຄັນນາອີກ ພີ່ນ້ອງເອີຍເນາະ. ມື້ເຊົ້ານີ້ບ່າວວຽງເກັບໝາກມ່ວງ ເອົາໃສ່ກະສອບໄວ້. ຈັ່ງໃດກໍຝາກນຳ FC ນະພີ່ນ້ອງເນາະ ໃຫ້ກຳລັງໃຈບ່າວວຽງແດ່ເດີພີ່ນ້ອງເອີຍ. ມື້ນີ້ບໍ່ໄດ້ອອກໄປຂ້າງນອກ ມື້ເຊົ້ານີ້ກໍອອກມາໄດ້ກໍເພື່ອປ່ຽນລູກປືນບີແຕກ ພີ່ນ້ອງເອີຍເນາະ. ມື້ເຊົ້ານີ້ເກັບໝາກມ່ວງໄວ້ກະສອບນີ້ ນີ້ເດ້ ເກັບໝາກມ່ວງ ນີ້ເດ້ ມ່ວງໄວ້ກະສອບ ຢ້ານງົວກິນ ໃຫ້ແມ່ນ້ອງບິວຕີ້ໄຖປ່ຽນ. ຫຼັກໄຟເຂົາຜ່ານມານານີ້ ບໍ່ໄດ້ ຊິໃຫ້ເຂົາເຈົ້າຫາຫຼັກມາເສີມກ່ອນ ຢ້ານມັນລົ້ມໃສ່ໄຮ່ໃສ່ນານີ້ ໂອ້ຍ ອັນຕະລາຍ ພີ່ນ້ອງເອີຍເນາະ. ເພາະວ່າເຂົາເຈົ້າຂໍຜ່ານ ຂໍເອົາໄຟຜ່ານນາເຮົາ ສອງບ່ອນເດ້ພີ່ນ້ອງ. ເບື້ອງນັ້ນກໍມີທີ່ເຂົາເອົາຜ່ານ ເອົາຫຼັກໄຟຜ່ານ ນີ້ແຫຼະພີ່ນ້ອງເອີຍເນາະ. ໄຖປ່ຽນກັນ ໄຖຊ່ອຍກັນ ເພາະວ່າເຮົາບໍ່ມີໄຟເດ້ຊະພີ່ນ້ອງ ເຮົາບໍ່ມີໄຟ ມີແຕ່ອັນ ບ່າວວຽງກັບເມຍນີ້ ພໍແຮງເພື່ອຊິໄດ້ລູກເຂີຍພີ່ນ້ອງເອີຍ ເພື່ອຊິມີຄົນປ່ຽນ ມີແຕ່ລູກສາວສອງຄົນ. ນີ້ແຫຼະພີ່ນ້ອງເອີຍ. ໄຖນາ ຮອດສຸດຕົວໄຮ່ນີ້ແຫຼະ ຂຶ້ນໄປໃສ່ເຮືອນຄົນໃນ ຂຶ້ນໄປໃສ່ເຮືອນເຂົາເຈົ້າພຸ້ນ ພີ່ນ້ອງເອີຍເນາະ. ເປັນນາຢູ່ອັນ ຖ້າເຮົາຊິລຳເອົານີ້ ມັນຊິບໍ່ທັນພີ່ນ້ອງ ມີຜູ້ດຽວເດ້ ແມ່ນ້ອງວິວຕີ້ ກໍຊິ ດຳເຮົານີ້ຄືຊິບໍ່ທັນ ກໍເລີຍອັນນີ້ກ່ອນພີ່ນ້ອງເອີຍເນາະ. ທາງນີ້ໄດ໋ ມັນຊິໜຽວ ມັນຊິໜັກແດ່ນະ ເພາະວ່າມັນຍັງເປັນຕົມຢູ່. ບ່າວວຽງວ່າຊິປ່ອຍໃຫ້ມັນແຫ້ງຫັ້ນແຫຼະພີ່ນ້ອງເນາະ ວ່າຈະປ່ອຍໃຫ້ມັນແຫ້ງ ປ່ອຍໃຫ້ມັນແຫ້ງແລ້ວຈັ່ງອັນເອົາມາໄຖ ຄືຊິບໍ່ນັ້ນ. ຕ້ອງ ແຕ່ລະປີນີ້ ຄ້ານຄູ່ປີພີ່ນ້ອງ ກໍຊິຫວ່ານ ຮອດເທົ່ານີ້ແຫຼະເຂດແດນນະພີ່ນ້ອງ. ເບື້ອງນີ້ ເພາະວ່າມັນຢາກຕ່ຳແຮງ ມັນນານແຫ້ງ ໃຫ້ເຂົາເຈົ້າໄຖລົງມາທາງນັ້ນຍັງສູງຍັງນູນຢູ່. ນານີ້ມັນຕ້ອງໄດ້ປັບປະມານສອງເທື່ອ ມັນຈັ່ງຊິພຽງເນາະ ນ້ຳຈັ່ງຊິທົ່ວເຖິງ. ອັນນີ້ເປັນນາເຂົາເຈົ້າ ເຂົາເຈົ້າຕັນນ້ຳໄວ້ ທົ່ວເຖິງນ້ຳນາເຂົາເຈົ້າ. ນາເຂົານາພຽງເດ້ ນາເຮົາບໍ່ພຽງ. ດຽວວຽງຊິໄຖ ກະວ່າໃກ້ຊິແລ້ວເນາະ ຈົ່ງໄວ້ງານໂຕນີ້ ແລ້ວຊິມາປ້ານໂຕນີ້ກ່ອນ. ໄຖກະວ່າປະມານໃກ້ຊິແລ້ວ ແລ້ວຊິມາປ້ານຄະນາຂາດຕົງນີ້ແຫຼະພີ່ນ້ອງ ມາປ້ານຄະນາຂາດ ເພາະວ່າຖ້າເຮົາບໍ່ເຮັດນີ້ ບັດຍາມເຮົາຢາກອັດນ້ຳໄວ້ໃຫ້ແຊ່ເຂົ້າ ມັນຊິບໍ່ມີນ້ຳ. ດົນເຕີບແລ້ວເພື່ອຊິແລ້ວນີ້ກະຊິດົນເຕີບພີ່ນ້ອງເອີຍເນາະ. ພວມເຂົາເຈົ້າຍັງບໍ່ນັ້ນ ຈັກໜ້ອຍເຂົາເຈົ້າລຳ ເຂົາເຈົ້າຫຍັງນະ ມັນຊິບໍ່ມີດິນໃສ່. ຕອນນີ້ກະມີແຕ່ວ່າຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ພີ່ນ້ອງເນາະ. ທີ່ຈິງຖ້າວ່າບໍ່ນັ້ນ ບ່າວວຽງຊິໄຖແຕ່ພຸ້ນ ມື້ນັ້ນມັນລົງບໍ່ໄດ້ ມັນຍັງໜຽວກວ່ານີ້ອີກ ມັນໜຽວເກີນນະພີ່ນ້ອງ ມັນໜຽວເກີນ ແລ້ວເຮົາກະບໍ່ໄດ້ອັນນັ້ນໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ຕອນເຮົານັ້ນກະ ຖ້າວ່າຊ່ຳນີ້ນີ້ພໍດີພີ່ນ້ອງເອີຍເນາະ. ດິນມັນຊິມີບ່ອນອ່ອນບ່ອນແຂງ ມັນຍັງບໍ່ຢາກອັນນັ້ນປານໃດ ແຕ່ວ່າຊ່ຳນີ້ນະພໍດີ. ມື້ນັ້ນລູກປືນມັນຈະລ້າງອອດແອດອອດແອດ ພີ່ນ້ອງເອີຍເນາະ. ອັນນີ້ບ່າວວຽງປ່ຽນແລ້ວມື້ເຊົ້ານີ້ ທີ່ຈິງມັນບໍ່ໄດ້ແຕກເດ້ ມັນເປັນບົງເກົ່າ ແຕ່ວ່າມັນເປັນຂອງແທ້ໂຕນັ້ນ ມັນຊິຈ່ອຍຊື່ ມັນຊິຈ່ອຍ ມັນຊິລ້າງແຮງ ບ່າວວຽງກໍເລີຍປ່ຽນອອກແລ້ວ ບ່າວວຽງປ່ຽນອອກແລ້ວພີ່ນ້ອງເອີຍເນາະ. ເກັບໄວ້ຄືເກົ່າ ໄວ້ໃຊ້ສຸກເສີນ ແຕ່ວ່າໂຕນີ້ໃສ່ເບິ່ງ. ນີ້ແລ້ວພີ່ນ້ອງເອີຍເນາະ ເປັນເມຍບ່າວວຽງກະທຸກແດ່ແລ້ວພີ່ນ້ອງເອີຍ ໃຊ້ໃຫ້ໄຖຮອດນາ ເປັນທຳມະດາເດ້ ໃຊ້ໃຫ້ໄຖຮອດນາເດ້ ເປັນເມຍຂ້ອຍນະ. ທຸກແຮງບໍ່? ທຸກແຮງໄດ້ໄຖຮອດນາເນາະ. ເດ້ພີ່ນ້ອງເອີຍເນາະ ເຮັດແນວໃດ ຖ້າຊ່ອຍກັນເຮັດຊ່ອຍກັນສ້າງ ໃຜຊິອັນໃຫ້ຜົວເຮັດຜູ້ດຽວ ຕ້ອງປ່ຽນກັນແລ້ວບໍ່? ຊ່ອຍກັນເຮັດ ຊ່ອຍກັນສ້າງ ຊ່ອຍກັນຫາ. ນີ້ແຫຼະເພິ່ນເວົ້າວ່າສູ້ຊີວິດດ້ວຍກັນ ພີ່ນ້ອງເອີຍເນາະ ສູ້ຊີວິດດ້ວຍກັນເດ້ນີ້ນະ. ນີ້ແຫຼະພີ່ນ້ອງ ໃຫ້ເພິ່ນໄຖ ໃຫ້ເພິ່ນໄຖແລ້ວ ແລ້ວໂຕນີ້ບ່າວວຽງຈັ່ງຊິປ່ຽນເພິ່ນ. ຫວ່ານເຂົ້ານະມັນອອກຖີ່ພີ່ນ້ອງເອີຍເນາະ ອອກຖີ່ແຮງ ບ່າວວຽງຫວ່ານເຂົ້ານະ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງໂຕທີ່ບ່າວວຽງຫວ່ານມື້ນັ້ນເນາະ. ດຽວຊິພາພໍ່ແມ່ພີ່ນ້ອງ FC ວ່າຫວ່ານມື້ນັ້ນນະ ໃຫ້ແມ່ນ້ອງບິວຕີ້ໄຖຖ່າຍຢູ່ພີ້ກ່ອນ ດຽວຊິລົງມາປ່ຽນ. ຫວ່ານມື້ນັ້ນເຮົາກໍວ່າຫວ່ານຫ່າງຢູ່ພີ່ນ້ອງເອີຍເນາະ ວ່າຫວ່ານຫ່າງຢູ່ ແບບວ່າເຂົ້າມັນບໍ່ຢາກຄັກປານໃດຫັ້ນນະພີ່ນ້ອງ ມັນມີມອດ ເຮົາກໍຢ້ານວ່າມັນບໍ່ອອກເນາະ ກໍເລີຍຈັດໄປຊຸດໃຫຍ່ພີ່ນ້ອງເອີຍເນາະ ຈັດໄປຊຸດໃຫຍ່ເລີຍ ກໍສ່ຳກ້າບາດນີ້ ຈັກຊິວ່າແນວໃດ. ແຕ່ວ່າໂຕນີ້ນີ້ ໂຕທີ່ເຮົາຫວ່ານນຳຫຼັງນີ້ກໍຈັກຊິເປັນແນວໃດ ລໍຖ້າເບິ່ງບັດຝົນຕົກພີ່ນ້ອງເອີຍເນາະ ລໍຖ້າເບິ່ງບັດຝົນຕົກວ່າມັນຊິອອກຄັກຫຼືອອກບໍ່ຄັກ ມັນຊິງາມຫຼືບໍ່ງາມພີ່ນ້ອງເອີຍເນາະ. ດຽວຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໂຕນັ້ນ ໂຕທີ່ເຮົາຫວ່ານມື້ແລກຫັ້ນພີ່ນ້ອງເອີຍເນາະ. ເພາະຕອນນີ້ເຮົາຫວ່ານສຳເລັດໄປນະ ສີ່ໄຮ່ ໄຮ່ນີ້ ສອງໄຮ່ນີ້ນະໃຫຍ່ພີ່ນ້ອງ ສາມໄຮ່ນະຊິໃຫຍ່ ໄຮ່ທີ່ອັນແມ່ນ້ອງບິວຕີ້ໄຖມື້ນີ້ກະໃຫຍ່ພີ່ນ້ອງເອີຍເນາະ ໃຫຍ່. ດຽວຊິມາເບິ່ງຜົນງານພີ່ນ້ອງເອີຍເນາະ ຊິພາພໍ່ແມ່ພີ່ນ້ອງ FC ມາເບິ່ງຜົນງານ ຜົນງານທີ່ວ່າເຮົາຈັດໄປມື້ນັ້ນ ຈັດໄປສອງແຕ້ມເນາະ ມື້ນັ້ນເນາະ ສອງໄຮ່ເດ້ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເດ້ ນີ້ເດ້ພີ່ນ້ອງເອີຍ ນີ້ເດ້ ອອກແລ້ວນີ້ ອອກແລ້ວ ກຳລັງຂຽວນີ້. ບ່າວວຽງວ່ານີ້ມັນຖີ່ໆ ບ່າວວຽງວ່າມັນຊິຖີ່ເກີນ. ໂຕນີ້ແມ່ນ້ອງບິວຕີ້ລົງມາຫານ້ຳໃສ່ຄັນນາ ເພື່ອວ່າປ້ອງກັນຄັນນາບໍ່ໃຫ້ຄັນນາຂາດເນາະ. ນີ້ແຫຼະພີ່ນ້ອງ ໂຕທີ່ອັນບ່າວວຽງນຳມື້ນັ້ນນະ FC ເຫັນຢູ່ ເບິ່ງ ຊິໃຫ້ເບິ່ງໃກ້ໆນີ້ ຊູມເຂົ້າມາໃກ້ໆນີ້ ມັນກຳລັງແຕກນີ້ ລໍຖ້າແຕ່ຝົນພີ່ນ້ອງເອີຍເນາະ ລໍຖ້າແຕ່ຝົນນີ້. ຝົນຕົກລົງມານີ້ກໍໃສ່ປຸ໋ຍເລີຍນີ້ ຝົນຕົກລົງມານີ້ກໍໃສ່ປຸ໋ຍຂຶ້ນເລີຍ ງາມ ກຳລັງອັນນັ້ນພີ່ນ້ອງເອີຍເນາະ ກຳລັງຂຽວ. ແຕ່ວ່າຖ້າວ່າມັນຖືກນ້ຳນີ້ ມັນຈະເຫັນຂຶ້ນງາມກວ່ານີ້ເດີພີ່ນ້ອງ ບັນຍາກາດເນາະ. ອັນນີ້ບ່າວວຽງຊູມໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ໂຕນີ້ຄືວ່າແມ່ນ້ອງບິວຕີ້ຫານ້ຳໃສ່ຕັ້ງແຕ່ມື້ຝົນຕົກແລກໆພຸ້ນ ນ້ຳປະໄວ້ໃນຄັນນາ ເພາະວ່າຄັນນາເຮົາບຸກເບີກໃໝ່ ມັນຍັງອັນນັ້ນຢູ່. ນີ້ແຫຼະ ໂຕນີ້ເຮົາເຮັດລຸ້ນຫຼັງນີ້ ມັນສອງໄຮ່ຢູ່ເທິງພຸ້ນອອກແລ້ວ. ດຽວຊິລົງໄປປ່ຽນແມ່ນ້ອງບິວຕີ້ກ່ອນ ຈັກໜ້ອຍເພິ່ນຊິຮ້າຍເນາະ. ແມ່ນ້ອງວີ ນ້ອງວິວ ດຽວຊິໃຫ້ເພິ່ນຖ່າຍຄລິບລົງໃນຊ່ອງຂອງເພິ່ນພີ່ນ້ອງເອີຍເນາະ. ຕອນນີ້ກະເພິ່ນກຳລັງໄຖນາປ່ຽນພີ່ນ້ອງເນາະ. ຄືວ່າສອງຄົນເຮົານີ້ສູ້ຊົນນຳກັນມາກະຫຼາຍປີເຕີບພໍສົມຄວນພີ່ນ້ອງເອີຍເນາະ. ມີເຮືອນຢູ່ ກະມີລົດໄຖຂັບພີ່ນ້ອງເອີຍເນາະ. ລົດໄຖນານີ້ແຫຼະ ແລ້ວກໍມີລົດຈັກຢູ່ຄັນໜຶ່ງພີ່ນ້ອງເອີຍເນາະ ທີ່ວ່າວຽງຂີ່ໄປຖ່າຍຄລິບ ສູ້ຊີວິດມານຳກັນ ໄດ້ສ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ໄປເລື້ອຍໆ ຫາໄປເລື້ອຍໆ ເພາະວ່າຕອນນີ້ຊີວິດມັນບໍ່ມີຫຍັງແນ່ນອນພີ່ນ້ອງ. ທຸກຄົນກໍຢາກໃຫ້ ບາງຄົນກໍວ່າ ໂອ້ຍ ເຖິງປານໃດເດ້ເນາະ ບ່າວວຽງຊິມີລົດໃຫຍ່ຂີ່ໄປຖ່າຍຄລິບ ໂອ້ຍ ພີ່ນ້ອງເອີຍເນາະ. ແຕ່ລົດໄຖນີ້ຍັງຊິບໍ່ມີເງິນຊື້ນ້ຳມັນເຕີມນະພີ່ນ້ອງເອີຍ ຊິເວົ້າໄປທາງນັ້ນ ລົດໃຫຍ່. ມີແຕ່ວ່າເຮົາຊິໄຖມື້ນີ້ນະ ຫວ່ານສະເພາະໄຮ່ນີ້ ຫວ່ານສະເພາະໄຮ່ນີ້ແລ້ວ ຍັງເຫຼືອຢູ່ສາມສີ່ໄຮ່ຢູ່ເທິງສຸດ ຮິມເຮືອນພຸ້ນ ພຸ້ນ ບ່າວວຽງຊູມລົງມາ ແຖວເທິງພຸ້ນນັ້ນ ແຖວຕີນເຮືອນເຂົາເຈົ້ານັ້ນ ບ່າວວຽງຈະຫວ່ານ ຈະລຳເອົາ ບໍ່ໄດ້ຫວ່ານພີ່ນ້ອງເອີຍເນາະ. ຈະຫວ່ານແລ້ວກະ ເພາະວ່າມັນເປັນນາເກົ່ານີ້ ເຮົາບໍ່ໄດ້ປັບນີ້ ຫຍ້າມັນຊິຂຶ້ນຫຼາຍຫັ້ນນະ. ແຕ່ໂຕນີ້ເຮົາຈະ ຫວ່ານສະເພາະໂຕນີ້ ໂຕນັ້ນເຮົາຈະລຳເອົາໃຫ້ FC ພໍ່ແມ່ພີ່ນ້ອງຕິດຕາມເລື້ອຍໆ ພີ່ນ້ອງເອີຍເນາະ. ດຽວຈະເຫັນຄລິບເຮົາດຳນາ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ລໍແຕ່ຝົນຕົກ ລໍຝົນຕົກນີ້ກໍຄືວ່າໃສ່ຝຸ່ນ ພີ່ນ້ອງເອີຍເນາະ. ຝົນຕົກນີ້ກໍຄືວ່າຫາເງິນໃສເດ້ມາຊື້ຝຸ່ນບັດນີ້ເນາະ ພີ່ນ້ອງເນາະ. ຊິຫາເງິນໃສເດ້ ພີ່ນ້ອງເອີຍເນາະ. ຝຸ່ນກໍແພງໆ ພີ່ນ້ອງເອີຍ ຂຶ້ນເຄິ່ງຕໍ່ເຄິ່ງ ຊ່ວງຍົກເຂົ້າຂອງແພງ ພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມນຳກັນ ເປັນກຳລັງໃຈໃຫ້ແດ່. ບ່າວວຽງຊື້ລົດໄຖຄັນນີ້ນະ ບ່າວວຽງຢືມເງິນເຂົາເຈົ້າກ່ອນນະ ພີ່ນ້ອງເອີຍ. ຢືມເງິນເຂົາເຈົ້າແລ້ວໄປຊື້ເນາະ ພີ່ນ້ອງເນາະ. ຢືມເງິນເຂົາເຈົ້າແລ້ວໄປຊື້ ແລ້ວກະຫາເງິນ ພີ່ນ້ອງເອີຍເນາະ ໄປຫາເງິນມາແທນ ຕັ້ງແຕ່ດົນໆພຸ້ນແຫຼະ ຕັ້ງແຕ່ຊ່ວງໂຄວິດໃໝ່ໆ ພີ່ນ້ອງ. ຄືວ່າຊ່ວງນັ້ນເຮົາກໍເດືອດຮ້ອນແຮງນະ ເພາະວ່າເຮົາຢາກມີລົດໄຖເປັນຂອງຕົວເອງ ແລ້ວກະຢາກເຮັດໄຮ່ເຮັດນານີ້ແຫຼະ ພີ່ນ້ອງເອີຍເນາະ. ແຕ່ກ່ອນບ່າວວຽງກໍຊິເຮັດນຳແມ່ເຖົ້າແດ່ ເຮັດນຳແມ່ບ່າວວຽງແດ່ ແບ່ງກັນເຮັດນະ ໃຫ້ແມ່ນ້ອງວິວຕີ້ເຮັດຢູ່ທາງນີ້ ບ່າວວຽງເຮັດທາງນັ້ນ ແບບນີ້ນະ ພີ່ນ້ອງ. ແບ່ງປັນກັນເຮັດແຫຼະ ພໍໄດ້ນັ້ນ. ບັດນີ້ເຮົາມີລົດໄຖເປັນຂອງຕົວເອງແລ້ວກະ ເຮົາກໍໄດ້ເຮັດນາສອງຄົນ ພີ່ນ້ອງເອີຍເນາະ. ເດ້ ພີ່ນ້ອງເອີຍເນາະ ສູ້ເດີແມ່ນ້ອງວິວຕີ້ ສູ້ເດີ ສູ້ນຳກັນ ໄປນຳກັນ ຈັບມືກັນໄປ ພີ່ນ້ອງເອີຍເນາະ. ດຽວບ່າວວຽງຊິໄຖປ່ຽນ ພີ່ນ້ອງ. ສຳລັບຄລິບນີ້ກໍຊິໄດ້ຈົບໄວ້ກ່ອນ ພີ່ນ້ອງເນາະ. ຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ສະບາຍດີພໍ່ແມ່ພີ່ນ້ອງ FC ເດີເນາະ. ເປັນຈັ່ງໃດ ເມື່ອຍບໍ່? ບໍ່ເມື່ອຍ? ມ່ວນ. ເອົາແລ້ວ ໃຫ້ໄຖເບິດໄຮ່ເດ້ຊະ ວ່າມ່ວນນີ້. ແລ້ວພີ່ນ້ອງເອີຍເນາະ. ເວລານອນນະມ່ວນ ເວລານອນນະມ່ວນ. ປວດກະໂຕບໍ່? ປວດກະໂຕ. ໂອເຄ ພີ່ນ້ອງເອີຍເນາະ ດຽວວຽງໄຖປ່ຽນກ່ອນ. ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ເບິດທຸກຄົນ ພີ່ນ້ອງເອີຍເນາະ. ດຽວຈັ່ງໃດກໍເບິ່ງຊົມໄປນຳກັນເທື່ອໜຶ່ງ ພີ່ນ້ອງເອີຍເນາະ. ເພາະວ່າເຮົາມາເຮັດວຽກມື້ນີ້ ພີ່ນ້ອງເອີຍເນາະ. ວຽກຂອງຕົວເອງ ຢຸດກ່ອນມື້ນີ້ ພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ຈະໄດ້ຂໍຈົບເດີ ພີ່ນ້ອງເອີຍເນາະ. ຈັບເຂົ້າລົດໄຖກ່ອນ ພີ່ນ້ອງເອີຍເນາະ. ຈັບເຂົ້າລົດໄຖໄປກ່ອນ. ສຳລັບຄລິບນີ້ກໍໄປແລ້ວ ພີ່ນ້ອງເອີຍ. ສະບາຍດີເນາະ.